ພີ່ນ້ອງເອີຍ ເປີດພາບມາແຕ່ເຊົ້າໆ ມື້ນີ້ກະມີຂ່າວຮ້າຍອີກ ພີ່ນ້ອງເອີຍ ບ່າວສາຍ ທັງແມ່ ບ່າວສາຍກຳລັງນອນ ແມ່ເພິ່ນຕື່ນແຕ່ເຊົ້າ ເພິ່ນເບິ່ງໄດ້ຍິນກິ່ນນ້ຳມັນຢູ່ລົດ. ໂອ້ ບ່າວສາຍກະຊວຍອີກ ພີ່ນ້ອງເອີຍ ມື້ນີ້ເປັນຂ່າວຮ້າຍທີ່ວ່າ ຖັງນ້ຳມັນ ພີ່ນ້ອງເອີຍ ບ່າວສາຍມ້າງອອກເບິດແລ້ວ ຕາມທັນທາຍ ຕາມທີ່ວ່າມ້າງ ບໍ່ຮູ້ວ່າຖັງນ້ຳມັນຊິຮົ່ວຫຼືບໍ່ ແຕ່ມ້າງອອກມາເບິ່ງ ບໍ່ເຫຼືອ ພີ່ນ້ອງເອີຍ ຊຶມອອກຈົນມີແຕ່ນ້ຳມັນແຖວນີ້ ຍ້ອຍລົດເຕັມໝົດດິນ. ນີ້ບ່າວສາຍກໍມາ ອັນນີ້ ພີ່ນ້ອງ ມາຫັນອອກຢູ່ນີ້. ມື້ນີ້ກະວ່າຊິໄປເພື່ອໃສ່ນ້ຳມັນເຕັມພຸ້ນເດ້ ເພື່ອວ່າຊິເດີນເລື່ອງພຸ້ນ. ມັນຮົ່ວຢູ່ນີ້ ແຮງເຮັດແຮງອັນນັ້ນແຮງອອກພຸ້ນ ມັນເປັນແບບຄືວ່າມັນລຸອັນນັ້ນຫັ້ນ. ໂອ້ ແມ່ນອີ່ຫຼີ ມັນລຸ ພີ່ນ້ອງເອີຍ ນີ້ ເຫັນເລີຍ ມັນຊຶມອອກນີ້ ມັນໄຫຼຫຼຸດໆໆໆພຸ້ນ. ດຽວຊິມ້າງອອກເບິ່ງເດີພີ່ນ້ອງ ຈັກໜ່ອຍນ້ຳມັນໝົດກ່ອນ ແຕ່ວ່າສູບອອກແລ້ວພີ່ນ້ອງ ຍັງບໍ່ຫຼາຍດອກ ຍັງຕາມເບິ່ງຍັງ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີເດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຊວຍແຕ່ເຊົ້າມື້ນີ້ ຊິໄດ້ໄປຊື້ຢູ່ບໍ່ແຜ່ນລຽບນີ້ ຖັງຮົ່ວຊ້ຳພີ່ນ້ອງ. ຈັບກະຄັນຈັບ ຈັບປຶບແມ່ນນ້ຳມັນອອກໂລດນີ້. ມື້ຊິຊວຍພີ່ນ້ອງເອີຍ ມື້ຊິຊວຍ ແນວໃດກະຊວຍ ບໍ່ໄດ້ໄປໃສເດ້ມື້ວານນີ້ພີ່ນ້ອງເອີຍ. ມາສົ່ງນ້ອງບຸດສະບາ ແລ້ວກະເມືອ ແລ້ວກະຕື່ນເຊົ້າມາກະເຫັນແມ່ບອກວ່ານ້ຳມັນຮົ່ວ ໄດ້ຍິນກິ່ນນ້ຳມັນຈົນໝົດເລີຍ ແຖວກາງເຮືອນ ມີແຕ່ກິ່ນນ້ຳມັນພີ່ນ້ອງ. ເຮັດແນວໃດບາດນີ້ ລາຄາຖັງນ້ຳມັນນີ້ຈັກມີຫຼືບໍ່ ມີຂາຍຫຼືບໍ່ພີ່ນ້ອງ. ບໍ່ມີກະ ອຸ້ຍ ຄືແໜ້ນແທ້ວະ. ແໜ້ນແຮງດີພີ່ນ້ອງ. ຈັກຊິໄດ້ຫຼືບໍ່ ບ່າວສາຍຍັງບໍ່ເຄີຍແປງລົດ ລອງເບິ່ງນີ້ພີ່ນ້ອງເອີຍ. ຄັນບໍ່ໄດ້ກະໄປຫາຊ່າງຕໍ່. ຖັງມັນຮົ່ວ ຈັບກະ ຄັນຈັບບ່ອນທີ່ວ່າມັນອອກ ມັນກະອອກເລີຍ ແບບມັນໄຫຼອອກເລີຍ ແບບຈັບນີ້ ແບບມັນຊິວ່າມັນຮົ່ວໜ້ອຍໜຶ່ງນະ. ຄັນມັນຮົ່ວຫຼາຍນີ້ໝົດ ບ່າວສາຍກຳລັງໃສ່ເຕັມຖັງສອງມື້ນີ້ ນັບໃສ່ນ້ຳມັນເຕັມຖັງນະ. ຈັກຊິຈອດໄດ້ຫຼືບໍ່ ໄປຊື້ກາວມາຈອດ ກາວໂຕນ. ພີ່ນ້ອງເອີຍ ໄປແລ້ວຫາຊ່າງບາງຢ່າ ຊ່າງວ່າເຮັດບໍ່ໄດ້ ພີ່ນ້ອງເອີຍ. ເພິ່ນແນະນຳໃຫ້ຊື້ກາວມາຈອດ ຈັກຊິໄດ້ຫຼືບໍ່ ພີ່ນ້ອງເອີຍ. ວ່າຊິຊື້ຖັງໃໝ່ກະບໍ່ມີງົບນີ້ແຫຼະ ພີ່ນ້ອງເອີຍ. ແນວໃດລະເຂົ້າອອກບັດນີ້ ເປັນແນວໃດ ພີ່ນ້ອງເອີຍ ບັດນີ້ ແນວໃດລະບັດນີ້. ໄປຫາຊ່າງກໍວ່າຊ່າງວ່າ ອັນນັ້ນ ຊິຊື້ຖັງໃໝ່ ບໍ່ມີງົບດອກ ລາຄາກໍສູງເດ້ ຖັງນ້ຳມັນ ເພາະວ່າມັນໃສ່ນ້ຳມັນເດ້ ບໍ່ມີງົບດອກ. ຊິລອງຈອດເບິ່ງ ຄັນບໍ່ໄດ້ກໍຈຳເປັນເດ້ ຈຳເປັນຫາ ພີ່ນ້ອງເອີຍ. ມ້າງກ່ອນພີ່ນ້ອງເອີຍ ມ້າງອອກກ່ອນ. ລົດນີ້ກໍດົນແລ້ວຊື້ມາ ແຕ່ວ່າບໍ່ໃສ່ຮັກສາມັນ ມັນກໍເລີຍວ່າເບິ່ງຄືໃໝ່ພີ່ນ້ອງເອີຍ. ແຕ່ວ່າຊື້ມາດົນແລ້ວ ມັນກໍຕ້ອງມີອັນນັ້ນແຫຼະພີ່ນ້ອງເອີຍ ມີຮົ່ວມີຫຍັງແຫຼະ ເພາະວ່າຖັງມັນກໍເກົ່າແລ້ວເດ້ ມັນດົນມັນນານຫັ້ນແຫຼະ. ເພາະວ່າບ່າວສາຍອັນນັ້ນລ້າງແຕ່ທາງນອກ ທາງໃນມັນຊິໄດ້ສູ່ອັນນັ້ນເດ້ພີ່ນ້ອງເອີຍ. ຖ້າມັນບໍ່ເພບໍ່ຫຍັງກໍຄືແມ່ນບໍ່ມ້າງເລີຍ. ມື້ນີ້ຈຳເປັນແລ້ວມື້ນີ້. ນີ້ມັນຮົ່ວ. ມັນເປັນຄືແບບມັນພຸພີ່ນ້ອງເອີຍນີ້. ໂຕນີ້ກໍຮົ່ວບໍ່ຈັກນີ້ ແມ່ນອີ່ຫຼີ. ໂອ້ ຮົ່ວສອງຮູພຸ້ນ. ໂອ້ໂຫ ເຮັດໄດ້ພີ່ນ້ອງເອີຍນີ້ ນີ້ ນີ້ ແບບວ່າມັນເປັນໝ້ຽງ ຄືຄຣີມທີ່ເຮົາໃຊ້. ນີ້ມັນຮົ່ວ ແຖວນີ້ບໍ່ມີພີ່ນ້ອງເອີຍ ມັນຮົ່ວ ມັນຮົ່ວ. ໄປຊື້ອັນນັ້ນ ຖັງໃໝ່ນີ້ ລາຄານີ້ ໂອ້ຍ ບໍ່ວ່າເລີຍພີ່ນ້ອງເອີຍ ບໍ່ມີງົບ ກໍເລີຍຈອດໄປກ່ອນຊະ ລອງເບິ່ງ ຄັນບໍ່ໄດ້ກໍຂີ່ໄປກ່ອນພີ່ນ້ອງເອີຍ ກໍສ່ຳມີເງິນມີຄຳຊື້ຖັງໃໝ່. ມີແຕ່ເດີນງານຕະຫຼອດພີ່ນ້ອງເອີຍ ໂອ້ຍ ມັນຮົ່ວແບບ ຊິເວົ້ານຳແລ້ວກໍມັນຮົ່ວແບບອັນນັ້ນນະພີ່ນ້ອງ ແບບໝ້ຽງມັນກິນບໍ. ຊິລອງເບິ່ງ ສອງຮູພຸ້ນເດ້ພີ່ນ້ອງ ບໍ່ແມ່ນນ້ອຍໆເດ້ນີ້ ຮູນ້ອຍໆນີ້. ມີເຂັມບໍ່? ມີເຂັມແທງບໍ່? ຊິໄດ້ໄປບໍ່ ເຮັດເຮືອນຕາກັບຍາຍ ຖັງນ້ຳມັນກໍຮົ່ວບາດນີ້ ພີ່ນ້ອງເອີຍ. ບໍ່ແຍ່ດອກ ປິດເລີຍຊະ. ຊ່າງເພິ່ນແນະນຳໃຫ້ ບໍ່ມີເງິນກະເພິ່ນວ່າໃຫ້ໃສ່ນີ້ ກາວໂຕນ ພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນວ່າ ຖ້າບໍ່ມີເງິນແທ້ໆ ເພາະວ່າລາຄາຖັງມັນສູງພີ່ນ້ອງເອີຍ ຖັງນ້ຳມັນນີ້ສູງແຮງ ເພິ່ນກໍເລີຍວ່າແນະນຳໃຫ້ໃສ່ກາວໂຕນເອົາ ຈັກມັນຊິຢູ່ຫຼືບໍ່ແລ້ວນີ້ ລາຄາກໍປະມານ 100 ກວ່າບາດ ພີ່ນ້ອງເອີຍ. ໃສ່ກະດາດຂັດເບິ່ງ ລອງເບິ່ງ ຢາກຂັດກວ້າງຢູ່ພີ່ນ້ອງເອີຍ ແຕ່ວ່າຢ້ານມັນໄປຮົ່ວຊຸມນີ້ອີກນີ້ ທາງນີ້ ຂັດສ່ຳແບບພຽງ ສ່ຳພຽງກາວໄປເຖິງຊະ. ທ່ານ FC ຮູ້ກໍແນະນຳແດ່ເດີພີ່ນ້ອງ ວິທີແບບໃດທີ່ວ່າມັນຊິຢູ່ ບໍ່ເຄີຍຮົ່ວຈັກເທື່ອພີ່ນ້ອງ ເປັນຄັ້ງແລກຂອງບ່າວສາຍເລີຍພີ່ນ້ອງເອີຍ ທີ່ວ່າຖັງນ້ຳມັນຮົ່ວ ແບບວ່າຢາງຮົ່ວຢາງຫຍັງກໍຍັງພໍໄຄເດ້ ຈອດໄດ້ພີ່ນ້ອງ. ແຕ່ນີ້ຕິ ຖັງນ້ຳມັນບໍ່ເຄີຍເຫັນ. ນີ້ຈຸດສຳຄັນ ຖ້າວ່າເອົາລົງນີ້ກໍນ້ຳມັນອອກແລ້ວນີ້ ນັ້ນ ເຫັນບໍ່? ຊຶມໂລດພີ່ນ້ອງເອີຍ ນີ້ຂາວໆ ຊຶມອອກມາເລີຍ. ມັນຮົ່ວໄດ້ແນວໃດວະ ຫຼືມັນເປັນແບບມັນທູບໍ່ ພີ່ນ້ອງເອີຍ ມັນທູແບບຕົວນີ້ບໍ່ ແຈັດ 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 ມັນທູຕົວນີ້ບໍ່ ເພາະມັນຕັ້ງຢູ່ນີ້ເດ້ພີ່ນ້ອງເອີຍ ມັນຕັ້ງຢູ່ນີ້ ສອງເບື້ອງມັນຊິຕັ້ງນຳ ຕັ້ງມັນປຸ່ມ ຢ້ານມັນທູຕົວນີ້ນີ້ບໍ່ຈັກ ນີ້ມັນເປັນຕຸ່ມຫຼາຍເດ້ ເວລາເຮົາແລ່ນລົດໄວມັນທູແຈັດໆ ຫັກ ມັນກໍບໍ່ເປັນແທ່ງນະພີ່ນ້ອງເອີຍ ເປັນຫຍັງຄືວ່າມັນຮົ່ວ. ພີ່ນ້ອງເອີຍ ມີແຕ່ຊິກອດຈອດຈ້າວນີ້ແຫຼະ. ຈອດກ້າວນີ້ແຫຼະພີ່ນ້ອງ ທີ່ເຮົາຢຸດກ່ອນເລີຍ. ກ້າວ ກາວ AB ກາວປະສົມພີ່ນ້ອງເອີຍ ສາມໂຕນ ຂຽນວ່າ. ຕອນນີ້ກະບ່າວຊາຍກະມາຢູ່ເຮືອນພີ່ນ້ອງ ພີ່ນ້ອງ ເຮືອນບ່າວຊາຍບໍ່ມີກະແຈແບບນີ້ ມີກະແຈຄົບແບບນີ້ ບໍ່ມີພີ່ນ້ອງເອີຍ ເລີຍມາມ້າງເຮືອນພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ ກະລໍຖ້າ 3 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ ບາງທີກະຈອດກ່ອນ. ໂອ້ຍ ບໍ່ໄດ້ໄຂ ລືມ ຕ້ອງໄດ້ເຈາະກ່ອນນີ້ພີ່ນ້ອງ. ເຈາະກ່ອນ. ປະສົມອັນໃດກ່ອນບາດນີ້? ເຮົາຕ້ອງປະສົມ A ພໍກ່ອນ ແລ້ວກະ B ປະສົມມັນສ່ຳກັນເນາະ. ລອງຈອດເບິ່ງຈັກຊິໄດ້ຫຼືບໍ່ ຄັນວ່າມັນຮົ່ວກໍມີແຕ່ຈອດໃໝ່. ຄືຊິສ່ຳກັນແລ້ວບັດນີ້. ຫຼາຍເຕີບເດ້ພີ່ນ້ອງເອີຍ ຫຼືວ່າໃສ່ເບິດນີ້ບໍ່ ມັນຈຶ່ງໜາດີ. ພຸ້ນ ກາວ ໂອ້ ແຂງດີພີ່ນ້ອງເອີຍ. ສີແນວນີ້ໄດ້ຢູ່ບໍ່? ສີແນວນີ້ ມາ ໃສ່ບາດນີ້. ລໍເບິ່ງວ່າມັນຊິເປັນແບບໃດ. ໃສ່ເບິດເລີຍພີ່ນ້ອງເອີຍ. ຖ້າ FC ທີ່ວ່າຮູ້ກໍຄອມເມັນມາໄດ້ເດີພີ່ນ້ອງ ເພື່ອຊິໄປເຮັດນາເຮັດຕາມແນະນຳແດ່ເດີພີ່ນ້ອງເດີ. ບໍ່ມີງົບແທ້ໆ ບັດນີ້ຕ້ອງໄດ້ໃສ່ກາວ. ລົດບໍ່ເຄີຍເຊາະກໍເຊາະພີ່ນ້ອງເອີຍ ເພາະວ່າມັນດົນມັນນານນະເດ້ ຊື້ຕັ້ງແຕ່ພຸ້ນ ປີ 2022 ພີ່ນ້ອງເອີຍ ຈົນມາຮອດປີ 2026 4 ປີ ປີນີ້ 4 ປີເຕັມພີ່ນ້ອງເອີຍ. ກາວນີ້ໃສ່ເບິດແລ້ວພີ່ນ້ອງເອີຍ ເພາະວ່າມັນກະປະກະບໍ່ໄດ້ໃສ່ຫຍັງແລ້ວບັດນີ້ ໂບກມັນແລ້ວ ໂບກມັນໜາໆໂລດແລ້ວບັດນີ້. ບໍ່ເຄີຍຈອດຈັກເທື່ອ. ມັນບໍ່ຮົ່ວກໍຮົ່ວເນາະ ແນວໃດວ່າຖັງນ້ຳມັນ ພີ່ນ້ອງເອີຍ. ຈັກຊິຢູ່ຫຼືບໍ່ ລໍຖ້າອີກ 3 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າກາວນີ້ມັນເປັນກາວໂຕນ ຄືວ່າຢູ່ ພີ່ນ້ອງ ຕິດດີນັ້ນ ມັນຕິດ ກັບເຫຼັກດີຢູ່. ບ່າວໄຊກໍບໍ່ເຄີຍຈອດເດ້ນີ້ ຄັ້ງແລກເດ້ນີ້. ຄັ້ງແລກເລີຍທີ່ວ່າຈອດກາວຖັງນ້ຳມັນ. ເອົາ ປະກ່ອນ ພີ່ນ້ອງເອີຍ ປະ ລໍຖ້າພຸ້ນແຫຼະ 3 ຊົ່ວໂມງ. ເພື່ອມັນຊິອັນນັ້ນ 3 ຊົ່ວໂມງເດີ ເພື່ອໃຫ້ມັນແຫ້ງ. ເອົ້າ ເຮັງໃສ່ຖົງຢາງໃຫ້ຕິດ ພີ່ນ້ອງ. ປາດແລ້ວ ມັນແຫ້ງແລ້ວ ປາດບໍ່ໄດ້ແລ້ວ. ໂອເຄ ພີ່ນ້ອງ ຄລິບນີ້ບ່າວໄຊກະຊິຈົບພຽງນີ້ກ່ອນ ພີ່ນ້ອງ ເພື່ອລໍ ພີ່ນ້ອງເອີຍ ມີແຕ່ລໍຖ້າກາວ ໂດນບ່າວໄຊໃສ່ໜ້ອຍດຽວໂພດບໍ່ ພີ່ນ້ອງເອີຍ. ແຕ່ວ່າກາວນີ້ກໍຍັງຫຼາຍຢູ່ເດ້ ໂອ້ ຍັງເຕັມ ມີແຕ່ເອົາໄວ້ຖ້າມັນຮົ່ວບັດໜ້າອີກ. ໃນໃຈກໍບໍ່ຢາກໃຫ້ມັນຮົ່ວແຫຼະ ພີ່ນ້ອງເອີຍ ຢາກໃຫ້ມັນອັນນັ້ນເລີຍ ພີ່ນ້ອງເອີຍ ເພາະວ່າບໍ່ຢາກຈອດອີກຫັ້ນນະ. ໂຊກຮ້າຍມື້ນີ້ ພີ່ນ້ອງເອີຍ. ມີແຕ່ວ່າລໍຖ້າທາງນີ້ແລ້ວກ່ອນ ແລ້ວຈຶ່ງຊິໄດ້ໄປເຮືອນຕາກັບຍາຍອີກ ພີ່ນ້ອງ ໄປເຮັດເຮືອນຫັ້ນແຫຼະ ເພາະວ່າຊິໄປຊື້ອັນນັ້ນແດ່ ໄປຊື້ແຜ່ນລຽບ ພີ່ນ້ອງເອີຍ. ໂຊກຮ້າຍມື້ນີ້ແຕ່ເຊົ້າ ໂຊກຮ້າຍແຕ່ເຊົ້າແຕ່ຊ້ຽວມື້ນີ້ ໂອ້ຍ ແຮ່ງບໍ່ມີເງິນມີຄຳ ພີ່ນ້ອງເອີຍ. ຖັງນ້ຳມັນມາຮົ່ວ ເພື່ອຊິໄດ້ໄປຫາຕາກັບຍາຍກໍພຸ້ນແຫຼະ ແລ້ວພຸ້ນແຫຼະ ແລ້ວ ເພາະວ່າຍັງຊິລໍຖ້າມັນແຫ້ງໂຕນີ້ນະ ແຫ້ງແລ້ວກໍບາງທີກໍຊິຂັດອີກໄດ໋ນີ້ ພີ່ນ້ອງ ເພາະວ່າມັນກາວໂຕນີ້ ເຮົາຕ້ອງໄດ້ຂັດບາງເທື່ອ ຂັດເບິ່ງວ່າມັນເປັນແນວໃດ. ຖ້າແລ້ວນີ້ກໍຊິເຂົ້າໄປຫາຕາກັບຍາຍພຸ້ນແຫຼະ ພີ່ນ້ອງເອີຍ ຊິບ່າຍໆ ຫຼືວ່າຕອນແລງໆ ບາງທີ ຖ້າບໍ່ໄດ້ເຂົ້າກະຄືວ່າລົດບໍ່ເປັນ ພີ່ນ້ອງເອີຍ ຖ້າໄດ້ເຂົ້າກໍຄືວ່າລົດໄດ້ ເພາະວ່າລົດເຮົາກໍຕ້ອງໄດ້ຂີ່ລົດຫັ້ນນະ ພີ່ນ້ອງເອີຍ. ມັນຍັງມີນ້ຳມັນ ພີ່ນ້ອງ ຢູ່ໃນ ຄັນເອົາລົງມາກໍເຫ່ຍຈາດຈາດ ຫຼືວ່າຈູບເບິດແລ້ວເດ້ນ້ຳມັນນີ້ ແບບວ່າຖັງມັນມີຈົດໂຫຼດ ຈົດໂຫຼດ ມັນເປັນແບບ ເບິ່ງລອງຈູບຖັງນີ້ເອົາເບິ່ງ ມັນຍັງບໍ່ເບິດ. ຈູບຖັງນີ້ເບິ່ງ ຖັງນີ້ອາດຊິເປັນໂລກບໍ່? ບໍ່ມີ ບໍ່ຂຶ້ນ ບໍ່ຂຶ້ນ ພີ່ນ້ອງເອີຍ. ແຕ່ຢູ່ໃນຖັງນີ້ຍັງມີນ້ຳມັນ ບໍ່ເບິດ ເປັນຈວກໆໆໆເລີຍຢູ່ນີ້. ຍັງ ຫຼືວ່າຖັງແບບເອັດນີ້ມັນຫຼາຍນ້ຳມັນ. ກາວມັນໄຫຼລົງ ພີ່ນ້ອງເອີຍ ກາວ. ມັນບໍ່ຕັ້ງ ມັນໄຫຼລົງ. ເອົ້າ ແນວນີ້ຄືຊິບໍ່ໄຫຼແລ້ວນີ້. ໃຫ້ມັນຢູ່ເດີພີ່ນ້ອງເດີ. ໂອ້ ນ້ຳມັນມັນຍັງ. ລໍຖ້າມັນແຫ້ງ ຖ້າແລ້ວກໍວ່າຊິລົງໄປຫາຕາກັບຍາຍພີ່ນ້ອງ ໄປຕໍ່ເຕີມເຮືອນຫັ້ນແຫຼະ ໃຫ້ມັນແລ້ວເສັດສົມບູນ ແລ້ວໄປຊື້ແຜ່ນລຽບ ແລ້ວກໍມາແອ້ມພີ່ນ້ອງ. ຕອນນີ້ບ່າວຊາຍກໍໂຊກຮ້າຍ ຖັງນ້ຳມັນຮົ່ວ ເລີຍຊິຈອດຖັງນ້ຳມັນກ່ອນພີ່ນ້ອງເອີຍ. ເອົ້າ ບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນເດີ ເພາະວ່າລໍຖ້າຖັງນ້ຳມັນກໍດົນເຕີບ ເພື່ອກາວມັນແຫ້ງພີ່ນ້ອງເອີຍ. ເອົ້າ ຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.